ຄະນະຊີ້ນຳໂຄງການລົດເມດ່ວນ BRT ໄດ້ລົງພົບປະກັບບັນດາພໍ່ແມ່ປະຊາຊົນຂອງທາງເມືອງຈັນທະບູລີ ນະຄອນຫຼວງວຽງຈັນ ເພື່ອຮ່ວມກັນປຶກສາຫາລື ແລະ ຮັບຟັງຄຳຄິດເຫັນຂໍ້ສະເໜີຕໍ່ໂຄງການກໍ່ສ້າງທາງລົດເມດ່ວນ BRT. ໃນວັນທີ 30 ກັນຍາ 2025, ທ່ານ ລິດຕາ ຂັດທິຍະ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະຊີ້ນຳໂຄງການລົດເມດ່ວນ BRT ໄດ້ລົງພົບກັບອຳນາດການປົກຄອງບ້ານເມືອງຈັນທະບູລີ ແລະ ປະຊາຊົນ ຫົວໜ່ວຍທຸລະກິດ ທີ່ອາໄສຢູ່ໃນຂອບເຂດບ້ານວັດຈັນ, ບ້ານມີໄຊ ແລະ ບ້ານໄຫໂສກ ທີ່ຕັ້ງຢູ່ໃນເຂດຂອງໂຄງການລົດເມດ່ວນ ເພື່ອປຶກສາຫາລື ແລະ ຮັບຟັງຄຳຄິດເຫັນຕໍ່ກັບການກໍ່ສ້າງໂຄງການລົດເມດ່ວນຢູ່ໃນເຂດດັ່ງກ່າວນີ້. ໃນໂອກາດຂອງການລົງພົບປະຄັ້ງນີ້, ທ່ານຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກໍໄດ້ສະແດງຄວາມຍິນດີທີ່ປະຊາຊົນເຫັນດີໃນການກໍ່ສ້າງໂຄງການລົດເມດ່ວນ, ພ້ອມທັງໃຫ້ຄຳໝັ້ນວ່າຈະສືບຕໍ່ໃນການຊຸກຍູ້ການຈັດຕັ້ງປະຕິບັດໂຄງການໃຫ້ສຳເລັດບົນພື້ນຖານປັບປຸງໄປນຳກັນກັບປະຊາຊົນ. ທ່ານ ຄຳພັນ ວັດທະນາ ຫົວໜ້າໂຄງການລົດເມດ່ວນ BRT ໃນນາມຄະນະຮັບຜິດຊອບໂຄງການ ກໍມີຄວາມຍິນດີທີ່ປະຊາຊົນໄດ້ສະເໜີຫຼາຍບັນຫາໃຫ້ທາງໂຄງການໄດ້ນຳເອົາໄປແກ້ໄຂ, ໂດຍສະເພາະກໍແມ່ນວຽກງານຂອງການໂຄສະນາໃຫ້ປະຊາຊົນເຂົ້າໃຈຢ່າງທົ່ວເຖິງກ່ຽວກັບໂຄງການ, ການຊົດເຊີຍ ແລະ ແກ້ໄຂຄຳຮ້ອງທຸກ, ການແກ້ໄຂບ່ອນຈອດລົດ ແລະ ການສັນຈອນທີ່ແອອັດ ແລະ ອື່ນໆ. ສຳລັບການຊົດເຊີຍບັນດາກິດຈະການທີ່ໄດ້ຮັບຜົນກະທົບຈາກໂຄງການມາຮອດປັດຈຸບັນນີ້ ແມ່ນຊົດເຊີຍສຳເລັດໄປແລ້ວ 210 ກໍລະນີ ຈາກ 212 ກໍລະນີ, ກວມເອົາ 99.41 ສ່ວນຮ້ອຍ ແລະ ສຳເລັດການແກ້ໄຂຄຳຮ້ອງທຸກຈາກປະຊາຊົນ ກໍຄືຜູ້ປະກອບການຮ້ອງທຸກກ່ຽວກັບສາມປະເພດຄື ແບບກໍ່ສ້າງ, ການກໍ່ສ້າງ ແລະ ການຊົດເຊີຍບາງທຸລະກິດ 59 ກໍລະນີ ຈາກທັງໝົດ 72 ກໍລະນີ, ກວມເອົາ 82 ສ່ວນຮ້ອຍ. ສ່ວນອີກ 13 ກໍລະນີທີ່ຍັງເຫຼືອ, ທາງໂຄງການຮີບຮ້ອນດຳເນີນຂະບວນການກວດກາ ແລະ ແກ້ໄຂໃຫ້ສຳເລັດໂດຍໄວ. ສຳລັບການແກ້ໄຂການສັນຈອນແອອັດ, ໂຄງການກໍໄດ້ມີການພັດທະນາບ່ອນຈອດລົດຢູ່ແປດຈຸດ ເຂດໃນເມືອງຈັນທະບູລີ ແລະ ເມືອງສີສັດຕະນາກ. ນອກຈາກນັ້ນກໍຍັງໄດ້ສົມທົບກັບທາງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຈະພັດທະນາບ່ອນຈອດລົດຖະໜົນໄກສອນ ພົມວິຫານ ໃນ 10 ຈຸດ ແລະ ຕິດຕັ້ງໄຟອຳນາດ 40 ຈຸດ. ພວມຈະຈັດຕັ້ງປະຕິບັດ ຈະມີການປັບປ່ຽນທິດທາງການສັນຈອນຢູ່ເກົ້າເສັ້ນທາງ, ເຊິ່ງປັດຈຸບັນນີ້ແມ່ນໄດ້ຮີບດ່ວນໃນການກໍ່ສ້າງແລວລົດ BRT. ສ່ວນວຽກງານຂອງການເຜີຍແຜ່ໂຄສະນາກ່ຽວກັບໂຄງການ ແມ່ນມີແຜນຈະເຮັດວຽກຮ່ວມກັນໃນການໂຄສະນາໃຫ້ປະຊາຊົນໄດ້ມີຄວາມເຂົ້າໃຈຕື່ມອີກໃນເດືອນຕຸລາ. ທ່ານຮອງເຈົ້າຄອງນະຄອນຫຼວງວຽງຈັນຍັງໄດ້ກ່າວວ່າ, ໂຄງການກໍ່ສ້າງລົດເມດ່ວນ BRT ແມ່ນເປັນໂຄງການທີ່ສຳຄັນ ເພື່ອເປັນການຫຼຸດຜ່ອນການສັນຈອນແອອັດຢູ່ນະຄອນຫຼວງວຽງຈັນ, ເຊິ່ງການລົງມາໃນຄັ້ງນີ້ແມ່ນໄດ້ຮັບຟັງຫຼາຍບັນຫາທີ່ປະຊາຊົນສະເໜີ, ໂດຍຈະນຳເອົາຂໍ້ສະເໜີດັ່ງກ່າວນີ້ນຳໄປຄົ້ນຄວ້າແກ້ໄຂໃຫ້ເປັນຮູບປະທຳ.